ພະນັກງານໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ຊ່ວຍເຫຼືອປະຊາຊົນໃນການອະນາໄມເກັບເສດກະເບື້ອງ ແລະ ເພດານທີ່ແຕກຫັກຈາກພາຍຸໝາກເຫັບຕົກ ຢູ່ຕາມເສັ້ນທາງບ້ານວຽງຄຳ ແລະ ບ້ານຈັນສະຫວ່າງ. ນອກຈາກນັ້ນ, ຄະນະຊາວໜຸ່ມນະຄອນຫຼວງວຽງຈັນ ກໍຍັງໄດ້ແປງເຮືອນຊ່ວຍພໍ່ແມ່ປະຊາຊົນອີກດ້ວຍ. ວັນທີ 31 ມີນາ 2026 ພະນັກງານພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ຫ້ອງການໂຍທາທິການ ແລະ ຂົນສົ່ງເກົ້າເມືອງ, ກອງຄຸ້ມຄອງພາຫະນະ ແລະ ການຂັບຂີ່ນະຄອນຫຼວງວຽງຈັນ ແລະ ລັດວິສາຫະກິດໂຍທາທິການ ແລະ ຂົນສົ່ງອ້ອມຂ້າງນະຄອນຫຼວງວຽງຈັນ ຈຳນວນ 100 ກວ່າຄົນ ໄດ້ອອກແຮງງານອະນາໄມເກັບເສດກະເບື້ອງ ແລະ ເພດານທີ່ແຕກຫັກຈາກພາຍຸໝາກເຫັບຕົກ ໃນວັນທີ 22 ມີນາ ຢູ່ຕາມເສັ້ນທາງໃຫຍ່ບ້ານວຽງຄຳ ແລະ ບ້ານຈັນສະຫວ່າງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຂະບວນອອກແຮງງານໃນຄັ້ງນີ້ເປັນຂະບວນການໃຫຍ່ທີ່ຂະແໜງໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ນຳໃຊ້ແຮງງານຄົນ ແລະ ກົນຈັກເພື່ອເກັບເສດກະເບື້ອງທີ່ແຕກຫັກ ແລະ ເສດເພດານທີ່ປະຊາຊົນທ້ອນໂຮມມາກອງໄວ້ຕາມເສັ້ນທາງສາຍຫຼັກລະຫວ່າງບ້ານຈັນສະຫວ່າງຫາບ້ານວຽງຄຳ ເພື່ອເອົາຂຶ້ນລົດໄປຖິ້ມ, ເນື່ອງຈາກເສດກະເບື້ອງມັນເປັນຂີ້ເຫຍື້ອປະເພດແຂງ, ລົດມ້ຽນຂີ້ເຫຍື້ອບໍ່ສາມາດເອົາໄດ້. ດັ່ງນັ້ນ, ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຈຶ່ງໄດ້ພ້ອມພາກັນມາເກັບມ້ຽນອະນາໄມ ທຳຄວາມສະອາດຊ່ວຍພໍ່ແມ່ປະຊາຊົນ. ນອກຈາກນັ້ນ, ຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ກໍໄດ້ນຳພາສະມາຊິກຊາວໜຸ່ມຕະລຸມບອນລົງຊ່ວຍເຫຼືອປະຊາຊົນທີ່ຖືກຜົນກະທົບຈາກໝາກເຫັບຕົກ ຢູ່ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເປັນຕົ້ນ ໄດ້ມອບເຄື່ອງ, ມອບນ້ຳດື່ມ ແລະ ຊ່ວຍເຫຼືອສ້ອມແປງເຮືອນຊານທີ່ເປ່ເພຂອງປະຊາຊົນ, ເກັບມ້ຽນເສດກະເບື້ອງ, ມຸງຫຼັງຄາເຮືອນໄດ້ 10 ຫຼັງຄາເຮືອນ ໃນວັນທີ 1 ເມສາ. ນອກນັ້ນ, ຊາວໜຸ່ມຍັງຊ່ວຍຂົນເຄື່ອງ ແລະ ຈັດສັນການມອບນ້ຳດື່ມ, ເຂົ້າສານໃຫ້ປະຊາຊົນໄດ້ 200 ຄົວເຮືອນ, ມີຜູ້ເຂົ້າຮ່ວມທັງໝົດ 128 ສະຫາຍ. ສ່ວນວັນທີ 29 ມີນາ 2026 ຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ໄດ້ນຳພາສະມາຊິກຊາວໜຸ່ມນະຄອນຫຼວງວຽງຈັນ ເມືອງ, ພະແນກການ, ໂຮງຮຽນ, ຫ້ອງການ, ອົງການ ແລະ ຊາວໜຸ່ມບ້ານ ໃນນະຄອນຫຼວງວຽງຈັນ ລົງຕິດຕາມຊຸກຍູ້ ແລະ ຊ່ວຍເຫຼືອປະຊາຊົນທີ່ຖືກຜົນກະທົບຈາກໄພພິບັດໝາກເຫັບຕົກໃສ່ຫຼັງຄາເຮືອນ ໃນເຂດບ້ານໃໝ່, ບ້ານວຽງຄຳ, ບ້ານຈັນສະຫວ່າງ, ເມືອງສີໂຄດຕະບອງ ເປັນຕົ້ນແມ່ນໄດ້ເຂົ້າຊ່ວຍປົວແປງເຮືອນ 12 ຫຼັງ, ມອບເຄື່ອງຫົ່ມໃຫ້ 10 ຄົວເຮືອນ, ຊ່ວຍນ້ຳດື່ມ, ເຂົ້າສານໄດ້ 410 ຄົວເຮືອນ, ຊ່ວຍແຈກຢາຍສາດ ແລະ ມຸ້ງຈຳນວນ 53 ຄົວເຮືອນ. ຢູ່ສະຖານທີ່ໂຮງຮຽນປະຖົມ ແລະ ມສ ຈັນສະຫວ່າງ ມີຜູ້ເຂົ້າຮ່ວມທັງໝົດ 73 ສະຫາຍ. ນອກນີ້ກໍຍັງມີການຊ່ວຍເຫຼືອອີກຫຼາຍຢ່າງຕື່ມອີກ.